ນິທານທ້າວກາລະເກດ. ຍັງມີເມືອງໜຶ່ງຊື່ວ່າ ເມືອງພາລານະສີນະຄອນ, ເປັນເມືອງທີ່ກວ້າງໃຫຍ່ໄພສານ, ມີກຳແພງອ້ອມຮອບເມືອງ ແລະ ມີປະຕູໂຂງເຂົ້າເມືອງບ່ອນດຽວ. ທາງດ້ານໃນຂອງເມືອງມີປ້ອມທະຫານຕັ້ງຢູ່ສີ່ແຈ, ແຕ່ລະປ້ອມມີປືນໃຫຍ່ ພ້ອມດ້ວຍທະຫານເຝົ້າຍາມຮັກສາຢູ່ຕະຫຼອດເວລາ. ເມືອງນີ້ມີພະຍາປົກຄອງເມືອງຊື່ວ່າ ສຸລິວົງເກດຕຸລາດ ແລະ ມີມະເຫສີຊື່ນາງກາລະຄອນເມືອງ. ກາລະຄອນເມືອງ. ກາລະຄອນເມືອງນີ້ຍັງມີມ້ານັບເປັນຮ້ອຍໆໂຕຢູ່ຄອກມ້ານອກວັງ. ແຕ່ລະມື້ພວກນັກຝຶກແອບມ້າຈະພາກັນຝຶກແອບມ້າຢູ່ເດີ່ນນອກວັງບໍ່ໄດ້ຂາດ. ສ່ວນພະຍາເກດຕຸລາດກໍຈະຂີ່ມ້າມະນີກາບອອກມາກວດກາບ້ານເມືອງເປັນປະຈຳ. ຢູ່ມາມື້ໜຶ່ງ ພະຍາເກດຄິດຢາກຈະໄປສະແຫວງຮຽນວິຊາສາດຕະສິນ ຈຶ່ງລາມະເຫສີແລ້ວກໍຂຶ້ນມ້າມະນີກາບເຫາະອອກຈາກວັງໄປ. ພໍໄປໄດ້ຫຼາຍວັນກໍເລີຍພົບສວນອຸທິຍານແຫ່ງໜຶ່ງ. ພະຍາເກດຕຸລາດບອກມ້າລົງແວະເບິ່ງ ກໍເລີຍເຫັນລືສີຕົນໜຶ່ງນັ່ງພາວະນາຢູ່ໃນອາສົມ. ພະອົງຈຶ່ງເຂົ້າກາບໄຫວ້ແລ້ວກ່າວຈຸດປະສົງທີ່ຕົນເດີນທາງມາ ກໍເພື່ອສະແຫວງຫາຮ່ຳຮຽນສາດຕະສິນ. ເມື່ອນັ້ນລືສີກໍຕົກລົງ ແລະ ສອນສາດຕະສິນໃຫ້ພະຍາເກດຕຸລາດຈົນໝົດທຸກທ່າຂະບວນການ. ພະຍາເກດຕຸລາດໄດ້ຮຽນວິຊາສາດຕະສິນນຳລືສີໄດ້ 3 ເດືອນ ກໍມີລິດເດດເກັ່ງກ້າສາມາດ. ແລ້ວພະອົງກໍກາບລາລືສີກັບເມືອງພາລານະສີ. ພະອົງເດີນທາງໄປຫຼາຍວັນກໍເຖິງເຂດມະຫາວົງ. ເມື່ອພະອົງແນມລົງທາງລຸ່ມກໍເຫັນເມືອງໜຶ່ງ ຊຶ່ງຕັ້ງຢູ່ກາງມະຫາສະໝຸດ, ເປັນເມືອງທີ່ເຕັມໄປດ້ວຍຫໍໂຮງຕັ້ງສູງສະຫງ່າ ທີ່ປະດັບເອ້ດ້ວຍຄຳເຫຼືອງເຫຼື້ອມໄປທົ່ວຫໍປາງ. ພະອົງຄິດວ່າເມືອງນີ້ອາດເປັນເມືອງຂອງພວກຜີມານ, ແຕ່ພະອົງກໍບໍ່ເກງກົວຕໍ່ພວກຜີມານໃດໆ, ຈຶ່ງບອກແວະລົງເບິ່ງ, ກໍຮູ້ວ່າເມືອງນີ້ຊື່ວ່າເມືອງຄຸດຕະລາດ, ເຊິ່ງມີພະຍາສຸບັນເປັນຜູ້ປົກຄອງ. ຈາກນັ້ນພະອົງກໍເຂົ້າກາບທູນຖາມຂ່າວຄາວພະຍາສຸບັນ. ພະຍາສຸບັນກໍຖາມຈຸດປະສົງຕ່າງໆ, ຈຶ່ງຮູ້ເລື່ອງລາວຕ່າງ. ຈາກນັ້ນພະຍາສຸບັນກໍຈັດພິທີຕ້ອນຮັບລ້ຽງສົ່ງພະຍາເກດຕຸລາດຢ່າງຄຶກຄື້ນມ່ວນຊື່ນ ແລະ ທັງສອງກໍສາບານເປັນສ່ຽວຮັກສ່ຽວແພງກັນ, ພ້ອມທັງສັນຍາວ່າຖ້າຜູ້ໃດຫາກມີເຫດຮ້ອນສິ່ງໃດ ກໍໃຫ້ສົ່ງຂ່າວຄາວຫາກັນ ເພື່ອຈະໄດ້ຊ່ອຍເຫຼືອກັນ. ນອກຈາກນັ້ນ ພະຍາສຸບັນໄດ້ມອບທະນູວິເສດໃຫ້ພະຍາເກດຕຸລາດ ເພື່ອເປັນທີ່ລະນຶກ, ພ້ອມທັງສັ່ງຄວາມໃຫ້ພະຍາເກດຕຸລາດໄປແວະຢາມສ່ຽວຍັກກຸມພົນເນາະ ກຸມພົນກ່ອນກັບເມືອງ. ເມື່ອພະຍາເກດຕຸລາດກໍຮັບປາກ ແລ້ວກໍອອກເດີນທາງ. ພໍໄປໄດ້ຫຼາຍວັນກໍເຖິງເມືອງຍັກກຸມພົນ. ພະອົງຈຶ່ງລົງແວະຢາມຍັກກຸມພົນຕາມທີ່ພະຍາສຸບັນສັ່ງໄວ້. ຈາກນັ້ນກໍເລົ່າເລື່ອງລາວສູ່ພະຍາຍັກກຸມພົນຟັງລະອຽດ. ເມື່ອພະຍາຍັກກຸມພົນຊາບເລື່ອງລາວ ກໍຈັດພິທີ ລ້ຽງສົ່ງ ພ້ອມທັງສາບານເປັນສ່ຽວກັນ. ກ່ອນຈາກກັນ ພະຍາຍັກກຸມພົນກໍໄດ້ມອບດາບວິເສດໃຫ້ພະອົງ ເພື່ອເປັນທີ່ລະນຶກ. ຈາກນັ້ນພະຍາເກດຕຸລາດກໍອອກເດີນທາງ. ພໍຮອດເມືອງພາລານະສີແລ້ວ, ມະເຫສີຂອງພະອົງ ແລະ ພວກເສນາອາມາດຕ່າງກໍດີໃຈຊື່ນຊົມ, ພ້ອມກັນຈັດພິທີຕ້ອນຮັບພະອົງຢ່າງຄຶກຄື້ນມ່ວນຊື່ນ. ນັບແຕ່ນັ້ນມາ, ພະຍາເກດຕຸລາດກໍປົກຄອງເມືອງພາລານະສີນະຄອນດ້ວຍຄວາມຢູ່ຊຸ່ມຮົ່ມເຢັນຕະຫຼອດມາ. ມື້ໜຶ່ງ ພະຍາເກດຕຸລາດບອກໃຫ້ມະເຫສີຂໍລູກນຳພະອິນ. ເມື່ອນັ້ນ ນາງກາລະຄອນກໍໄດ້ວິງວອນເຖິງອິນທາທິລາດທີ່ຢູ່ເທິງສວງສະຫວັນ ເພື່ອຂໍເອົາລູກມາສືບໜໍ່ແທນແນວ. ເມື່ອນັ້ນພະອິນໄດ້ເລືອກເອົາເທວະບຸດຕົນໜຶ່ງທີ່ຊື່ວ່າ ສັດທາເທວະບຸດ ແລະ ເທວະດາທີ່ເປັນເມຍຂອງສັດທາເທວະບຸດ ໃຫ້ທັງສອງລົງມາເກີດໃນເມືອງມະນຸດພ້ອມກັນ. ພໍພວກເຂົາລົງມາຮອດເຄິ່ງທາງ ກໍຖືກລົມພາຍຸໃຫຍ່ພັດອຸ້ມເອົາ ພວກເຂົາພັດພາກຈາກກັນໄປຄົນລະທິດຄົນລະທາງ. ສ່ວນສັດທາເທວະບຸດຕົກໄປເກີດເມືອງພາລານະສີ. ມື້ນັ້ນພໍຄ່ອນຊິແຈ້ງ, ນາງກາລະຄອນນອນຫຼັບໄປຝັນວ່າ ມີແກ້ວມະນີດວງໜຶ່ງສະເດັດລົງມາແຕ່ເທິງຟ້າ. ແກ້ວນີ້ມີລັກສະນະສີຮຸ່ງເຮືອງໃສ. ນາງຄວ້າເອົາມາໄວ້ໃນມືບຶດໜຶ່ງ, ແກ້ວນັ້ນພັດຫາຍຈາກໄປໃນປ່າຫິມະພານ ແລ້ວກໍດັບມອດແສງລົງ. ຕໍ່ມາບໍ່ດົນແກ້ວນັ້ນກໍຮຸ່ງຄືນຄືເກົ່າ ແລ້ວກໍສະເດັດກັບມາຍັງເມືອງພາລານະສີ. ພໍຮຸ່ງເຊົ້າມາ, ນາງກາລະຄອນກໍພ້າວເຂົ້າກາບທູນພະຍາເກດຕຸລາດ ແລ້ວເລົ່າຄວາມຝັນສູ່ພະອົງຟັງ. ເມື່ອພະອົງໄດ້ຟັງເຊັ່ນນັ້ນ ກໍດີອົກດີໃຈຫາອັນປຽບບໍ່ໄດ້ ແລ້ວກໍເວົ້າຕໍ່ມະເຫສີວ່າ, ນ້ອງເອີຍ, ພວກເຮົາຈະໄດ້ລູກມາສືບໜໍ່ແທນແນວແທ້ແລ້ວ. ຢູ່ມານາງກາລະຄອນກໍຕັ້ງທ້ອງ. ພໍເຖິງ 12 ເດືອນ ນາງກໍປະສູດລູກຊາຍທີ່ມີຮູບໂສມງາມຍິ່ງຍ້ອຍ ປານດັ່ງອິນຂຽນ. ທ້າວເກີດໃນມື້ວັນພຸດ ເດືອນ 12 ຕອນທ່ຽງວັນ. ເມື່ອນັ້ນພະອົງກໍດີໃຈຊົມຊື່ນ ແລ້ວສັ່ງໃຫ້ເສນາອາມາດໄປຕາມໝໍໂຫນຫຼວງມາທຳນາຍເບິ່ງວ່າ ດວງຊະຕາຂອງລູກຊາຍຕາມຮີດຕາມຄອງ. ເມື່ອນັ້ນໝໍໂຫນໄດ້ທຳນາຍວ່າ ທ້າວທີ່ເກີດມານີ້ເປັນຜູ້ມີບຸນຍາປາລະມີສູງ, ພ້ອມທັງມີລິດເດດກ້າຫານ, ແຕ່ທ້າວຈະໄດ້ພັດພາກຈາກເມືອງ ແລະ ອາດຈະຕາຍຍ້ອນອຳນາດຂອງພວກຜີມານ. ແຕ່ບໍ່ນານທ້າວກໍຈະໄດ້ກັບຄືນມາປົກຄອງເມືອງພາລານະສີຢ່າງມີຄວາມສຸກແທ້ແລ້ວ. ຈາກນັ້ນໝໍໂຫນຫຼວງກໍຕັ້ງຊື່ໃຫ້ວ່າ ທ້າວກາລະເກດກຸມມານ. ພໍທ້າວກາລະເກດອາຍຸໄດ້ 12 ຂວບ, ພໍ່ແມ່ກໍຍິ່ງຮັກທ້າວເໝືອນເກົ້າດວງຕາ. ແຕ່ລະມື້ພະຍາເກດຕຸລາດສັ່ງບໍ່ໃຫ້ທ້າວອອກໄປຫຼິ້ນທີ່ຄອກມ້າມະນີກາບເດັດຂາດ. ພໍທ້າວອາຍຸໄດ້ 15 ຂວບ ເປັນບ່າວສອນ, ທ້າວກໍຄິດຢາກອອກໄປເບິ່ງຄອກມ້າມະນີກາບ. ເວົ້າແລ້ວທ້າວກໍລາພໍ່ໄປທີ່ສະໜາມຫຼວງ. ຈາກນັ້ນທ້າວກໍມຸ່ງໜ້າໄປຍັງຄອກມ້າ. ເມື່ອນັ້ນພວກລ້ຽງມ້າແນມເຫັນທ້າວພວມອອກໄປຍັງຄອກມ້າ, ພວກເຂົາກໍພາກັນຫ້າມ, ແຕ່ທ້າວກໍບໍ່ຟັງ. ທ້າວກາລະເກດເຂົ້າໄປຢ້ຽມມ້າມະນີກາບ ແລ້ວກໍກະໂດດຂຶ້ນເທິງຫຼັງມ້າທັນທີ. ມ້າມະນີກາບພາທ້າວເຫາະເຫີນຂຶ້ນເວຫາອາກາດແລ້ວໜີໄປ. ພວກເສນາອາມາດຕ່າງກໍຟ້າວພາກັນເຂົ້າກາບທູນພະຍາເກຕຸລາດ. ເມື່ອພະອົງຊາບເລື່ອງກໍກິ້ວໂກດໂກທາ, ສ່ວນນາງກາລະຄອນກໍຮ້ອງໄຫ້ເຫຼືອໃຈຈົນສະຫຼົບໄປ. ມື້ໜຶ່ງ ໃນຂະນະທີ່ທ້າວກາລະເກດນັ່ງຢູ່ກ້ອງຮົ່ມໂພໄຊໃຫຍ່ຕົ້ນໜຶ່ງ ກໍໄດ້ມີນົກສາລິກາຜົວເມຍຄູ່ໜຶ່ງຈັບຄູ່ຢູ່ເທິງປາຍຕົ້ນໂພໄຊນັ້ນ. ພວກມັນກໍໂສກັນເປັນພາສາຄົນໄປມາ. ທ້າວກາລະເກດເຫັນແນວນັ້ນກໍຮ້ອງໃສ່ພວກມັນໄປບອກຂ່າວຫາພໍ່ແມ່ຂອງທ້າວທີ່ເມືອງພາລານະສີວ່າ ດຽວນີ້ທ້າວຍັງບໍ່ຕາຍ, ອີກຈັກ 3 ປີກໍຈະກັບມາວ່າເນີ. ນົກສາລິກາຜົວເມຍຄູ່ນັ້ນກໍຮັບປາກ ແລ້ວພວກມັນກໍບິນໄປຍັງເມືອງພາລານະສີ, ບິນໄປຈັບຢູ່ຍອດສໍ້ຟ້າຫໍຜາສາດໃນວັງ ແລ້ວກໍຮ້ອງສັ່ງຄວາມໃຫ້ພະຍາເກຕຸລາດຊາບວ່າ ລູກຊາຍຂອງພະຍາເມືອງຍັງມີຊີວິດຢູ່, ອີກຈັກ 3 ປີທ້າວຈຶ່ງກັບມາເນີ. ພະຍາເກຕຸລາດພ້ອມດ້ວຍມະເຫສີໄດ້ຟັງນົກສາລິກາໃຫ້ຂ່າວກໍດີໃຈ, ແຕ່ກໍອົດຄິດຮອດລູກບໍ່ໄດ້, ທັງສອງຈຶ່ງຮ້ອງໄຫ້ໃສ່ກັນ, ພ້ອມທັງພາວະນາໃຫ້ລູກຊາຍກັບມາດ້ວຍຄວາມປອດໄພ. ກ່າວເຖິງທ້າວເກຕຸລາດ, ເມື່ອນັ້ນມ້າມະນີກາບໄດ້ພາທ່ອງທ່ຽວຊົມທຳມະຊາດທີ່ເຕັມໄປດ້ວຍພູຜາປ່າໄມ້ອັນສວຍສົດງົດງາມ, ເຮັດໃຫ້ທ້າວເພີດເພີນໄປກັບທຳມະຊາດເຫຼົ່ານັ້ນ ຈົນລືມຄິດເຖິງບ້ານ. ມ້າມະນີກາບພາທ້າວກາລະເກດເດີນໄປຮອດດອຍຄີລີ ທີ່ມີພະອິນເນລະມິດໄວ້ໃນກາງປ່າຫິມະພານ. ແດນແຫ່ງນີ້ອຸດົມສົມບູນດ້ວຍເຄື່ອງຂອງກິນທຸກຢ່າງ, ມີໝາກໄມ້ນານາຊະນິດ. ນອກນັ້ນກໍຍັງມີເສື້ອຜ້າອາພອນຫຼາກຫຼາຍສີ. ທ້າວກາລະເກດຈັບເອົາເສື້ອຜ້າງາມມາປ່ຽນ ແລ້ວກໍເດີນທາງຕໍ່ໄປ. ມ້າມະນີກາບພາທ້າວກາລະເກດເດີນທາງໄປຫຼາຍວັນ ກໍເຂົ້າເຂດເມືອງທານີ ແລ້ວພັກເຊົາຢູ່ກ້ອງຮົ່ມໂພໄຊໃຫຍ່ຕົ້ນໜຶ່ງທີ່ແຄມສະນ້ຳ. ໃນຂະນະທີ່ທ້າວກາລະເກດນອນພັກຜ່ອນຢູ່ກ້ອງຮົ່ມໂພໄຊໃຫຍ່ນັ້ນ, ໄດ້ມີພວກຍິງສາວຊາວເມືອງທານີທີ່ພາກັນມາແຕ່ຫາຫຼົວຫາຟືນ. ພວກເຂົາເຫັນທ້າວຜູ້ງາມຈຶ່ງຍາດກັນເຂົ້າໄປກ່ຽວພະລາສີ, ຜູ້ໃດກໍຢາກໄດ້ທ້າວໄປເປັນຜົວ. ເມື່ອນັ້ນຍັງມີຍິງແກ່ຄົນໜຶ່ງເວົ້າຂຶ້ນວ່າ, ພວກສູຮູບຮ່າງຮ້າຍບໍ່ສົມກັບທ້າວດອກ, ມີແຕ່ນາງມະນີຈັນເທົ່ານັ້ນຈຶ່ງຈະສົມກັບທ້າວ. ທ້າວກາລະເກດໄດ້ຍິນຍິງແກ່ຄົນນັ້ນເອີ່ຍເຖິງນາງມະນີຈັນວ່າເປັນຍິງທີ່ສວຍງາມ, ທ້າວກໍເລີຍຖາມພວກເຂົາວ່າ ນາງມະນີຈັນນັ້ນແມ່ນໃຜ ແລະ ຢູ່ທີ່ໃດກັນແທ້? ພວກຍິງສາວກໍເລົ່າສູ່ທ້າວຟັງ, ຈຶ່ງຮູ້ວ່ານາງແມ່ນລູກພະຍາເມືອງນີ້. ກ່າວເຖິງເມືອງທານີ ເຊິ່ງມີພະຍາຜີມົນເປັນຜູ້ປົກຄອງເມືອງ ແລະ ມະເຫສີຊື່ນາງລີທອງ ມີລູກສາວຊື່ນາງມະນີຈັນ. ນາງເປັນຍິງທີ່ສວຍສົດງົດງາມ ຫາໃຜປຽບປານບໍ່ມີໄດ້ໃນຊົມພູທະວີບແຫ່ງນີ້. ມື້ໜຶ່ງ ພະຍາຜີມົນນອນຫຼັບໄປຝັນວ່າໄດ້ມີຄົນເດີນທາງມາຮອດເມືອງ ແລ້ວມາຂໍເອົາລູກສາວຕົນໄປ, ແຕ່ພະຍາບໍ່ຍອມໃຫ້ ແລະ ກິ້ວໂກດໂກທາເປັນອັນມາກ, ຈຶ່ງບາຍເອົາດາບຕັດຄໍມັນຕາຍ ແລ້ວຖິ້ມໃສ່ແພໄຫຼນ້ຳໄປ. ພໍຄາວໜຶ່ງມັນກໍກັບຄືນມາອີກ ແລ້ວບ້ານເມືອງກໍເກີດສົງຄາມ. ພໍຕື່ນເຊົ້າມາ ນາງມະນີຈັນພ້ອມທັງສາວສະໜົມກໍພາກັນເຂົ້າກາບລາພໍ່ໄປທ່ຽວຫຼິ້ນສວນອຸທິຍານ. ພະຍາຜີມົນກໍບໍ່ຢາກໃຫ້ລູກສາວໄປ ເພາະຄືນນີ້ຝັນບໍ່ດີ, ແຕ່ນາງກໍອ້ອນວອນພໍ່ໄປມາຫຼາຍເທື່ອຫຼາຍທີ. ເມື່ອເປັນເຊັ່ນນັ້ນ ພະອົງຈຶ່ງອະນຸຍາດໃຫ້ໄປ ແລະ ໄດ້ແຕ່ງທະຫານເຝົ້າຍາມຮັກສາຢ່າງໜາແໜ້ນ, ພ້ອມດ້ວຍເສນາອາມາດ ແລະ ສາວສະໜົມກົມມະວັງອ້ອມຂ້າງຢ່າງຕະຫຼອດເວລາ. ພໍຮອດສວນອຸທິຍານແລ້ວ, ພວກສາວສະໜົມກໍພາກັນລົງຫຼິ້ນນ້ຳຢ່າງມ່ວນຊື່ນ, ສ່ວນນາງມະນີຈັນກໍຫາທ່ຽວຊົມດອກໄມ້ໄປມາດ້ວຍຄວາມເບີກບານໃຈ, ແລ້ວນາງກໍລົງຫຼິ້ນນ້ຳຮ່ວມກັບພວກສາວສະໜົມຢ່າງມີຄວາມສຸກ. ໃນຂະນະນັ້ນ ທ້າວກາລະເກດກໍໄດ້ລັກຈອບເບິ່ງ. ທ້າວແນມເຫັນນາງມະນີຈັນນັ້ນງາມຫຼາຍ, ທ້າວຢາກເຂົ້າໄປຫຼິ້ນນ້ຳຮ່ວມກັບນາງ, ແຕ່ຢ້ານຄົນເຫັນ, ທ້າວຈຶ່ງໄຫວ້ວອນເຖິງພະອິນເທທິລາດໃຫ້ມາຊ່ວຍເຫຼືອງຳບັງຕາພວກເສນາອາມາດ ແລະ ທະຫານທີ່ເຝົ້າຍາມນາງມະນີຈັນ, ບໍ່ໃຫ້ພວກເຂົາເຫັນທ້າວ. ເມື່ອນັ້ນພະອິນສັ່ງໃຫ້ວິຊຸນລົງມາຊ່ອຍທ້າວ. ພໍວິຊຸນລົງມາຮອດແລ້ວກໍໃຊ້ເວດມົນເຫຼື້ອມບັງຕາ ບໍ່ໃຫ້ພວກເສນາອາມາດ ແລະ ທະຫານທີ່ຮັກສານາງມະນີຈັນແນມເຫັນທ້າວ, ມີແຕ່ແມ່ນົມຂອງນາງເທົ່ານັ້ນທີ່ສາມາດເຫັນທ້າວ. ເມື່ອນັ້ນທ້າວກາລະເກດໄດ້ຫຼິ້ນນ້ຳຮ່ວມກັບນາງມະນີຈັນຢ່າງມ່ວນຊື່ນ. ພໍເຖິງຍາມແລງມາ ຂະບວນຂອງນາງມະນີຈັນກໍເຄື່ອນກັບວັງ. ທ້າວກາລະເກດກໍຍ່າງຄຽງຂ້າງນາງມະນີຈັນບໍ່ຫ່າງ. ພວກແມ່ນົມແນມເບິ່ງທ້າວຍ່າງຮຽງນາງເຂົ້າວັງໄປດ້ວຍຄວາມຊົມຊື່ນ. ພວກເຂົາພາກັນຊົມວ່າ ຈັ່ງແມ່ນສົມກັນແທ້ ສົມ ຈັ່ງແມ່ນສົມກັນແທ້ ສົມງາມທັງຄູ່ນີ້ນໍ. ພໍເດິກທ່ຽງຄືນ ທ້າວກາລະເກດກໍປຸກນາງໃຫ້ຕື່ນຂຶ້ນມາລົມກັນ. ພໍນາງຕື່ນຂຶ້ນກໍເຫັນທ້າວກາລະເກດຜູ້ງາມປານດັ່ງອິນຂຽນ. ນາງຄິດວ່າແມ່ນເທວະບຸດເທວະດາລົງມາແຕ່ສະຫວັນຊັ້ນຟ້າ. ເມື່ອນັ້ນທັງສອງກໍກ່ຽວພະລາສີກັນໄປມາຈົນວ່າເດິກດື່ນ, ຍ້ອນທັງສອງແມ່ນຜົວເມຍກັນມາແຕ່ຊາດກ່ອນ, ມາຊາດນີ້ຈຶ່ງເປັນຜົວເມຍກັນ. ແຕ່ນັ້ນມາທ້າວກາລະເກດກໍທ່ຽວມາຫານາງທຸກຄືນ. ຢູ່ມາເມື່ອພະຍາຜີມົນຮູ້ເລື່ອງ ຈຶ່ງສັ່ງໃຫ້ເຂົ້າຫ້າງຍົນຫ້າວ ຕັນປ່ອງຢ້ຽມໄວ້. ພໍຕົກກາງຄືນ ທ້າວກາລະເກດກໍຂີ່ມ້າເຂົ້າໄປຫານາງມະນີຈັນຕາມທີ່ເຄີຍ, ກໍເລີຍຕຳເອົາຍົນຫຼາວທີ່ເຂົາຫ້າງໄວ້ ເຮັດໃຫ້ທ້າວ ແລະ ມ້າຕົກລົງພື້ນ ແລ້ວຮ້ອງໄຫ້ຄວນຄາງດ້ວຍຄວາມເຈັບປວດ. ເມື່ອນັ້ນນາງມະນີຈັນໄດ້ຍິນສຽງ ຄົນຮ້ອງຄວນຄາງ, ນາງຈຶ່ງສະດຸ້ງຕື່ນ ແລະ ຟ້າວແລ່ນລົງຈາກຫໍຜາສາດມາ ກໍເຫັນທ້າວກາລະເກດພ້ອມກັບມ້າຖືກຍົນຫຼາວ, ນາງຈຶ່ງໂຊມກອດເອົາທ້າວ ແລ້ວຮ້ອງໄຫ້ໄປມາ. ພໍຮຸ່ງເຊົ້າມາ ພວກເສນາອາມາດກໍພ້າວໄປກາບທູນພະຍາຜີມົນທັນທີ. ເມື່ອພະຍາຜີມົນຮູ້ເລື່ອງ ກໍກິ້ວໂກດໂກທາ ຈຶ່ງຈັບເອົາດາບແລ້ວແລ່ນລົງຫໍຜາສາດໄປ. ເມື່ອເຫັນລູກສາວກອດໂຊມທ້າວກາລະເກດຢູ່ ກໍຍິ່ງໂມໂຫ ຈຶ່ງເງືອດດາບຂຶ້ນຈະຟັນໃຫ້ຕາຍທັງສອງ. ແຕ່ນັ້ນ ນາລີທອງແມ່ຂອງນາງມະນີຈັນແນມເຫັນ ຈຶ່ງແລ່ນເຂົ້າຫ້າມ ແລ້ວຂໍຊີວິດອິນຊີລູກສາວໄວ້ ກ່ອນທ້າວກາລະເກດຈະຂາດໃຈ ໄດ້ສັ່ງນາງມະນີຈັນໄວ້ວ່າ ເມື່ອອ້າຍຕາຍໄປແລ້ວ ຢ່າໄດ້ເອົາສົບອ້າຍ ແລະ ມ້າໄປຈູດໄປເຜົາເນີ, ໃຫ້ເອົາໃສ່ແພໄຫຼລ່ອງນ້ຳໄປເນີ. ພໍທ້າວໃຈຂາດແລ້ວ, ນາງທະລີຈັນກໍສັ່ງໃຫ້ເສນາອາມາດເອົາສົບທ້າວ ແລະ ມ້າໃສ່ແພໄຫຼລ່ອງນ້ຳໄປ. ເມື່ອນັ້ນພະອິນລິງລົງມາກໍທ້າວກາລະເກດທີ່ຖືກພວກຜີມານຂ້າຕາຍ ຈຶ່ງບັນດົນບັນດານໃຈໃຫ້ພະຍາສຸບັນແຫ່ງເມືອງຄຸດຕະລາດ ຄິດຢາກອອກໄປທ່ຽວຫຼິ້ນ. ເມື່ອນັ້ນພະຍາສຸບັນກໍເກນເອົາໄພ່ພົນອອກເດີນທາງໄປ ກໍເລີຍເຫັນແພໄຫຼນ້ຳມາ. ພໍເຂົ້າໄປເບິ່ງໃກ້ໆ ຈຶ່ງຮູ້ວ່າແມ່ນມ້າຂອງສ່ຽວເກດຕຸລາດ ແລະ ທ້າວຄົນນີ້ກໍຄົງແມ່ນເປັນລູກຂອງສ່ຽວແທ້ແລ້ວ. ເມື່ອນັ້ນພະຍາສຸບັນກໍຫອບເອົາສົບທ້າວກາລະເກດພ້ອມດ້ວຍມ້າມະນີກາບ ເຫາະໄປຫາລືສີ ແລ້ວເລົ່າເລື່ອງລາວສູ່ລືສີຟັງຢ່າງລະອຽດ. ເມື່ອລືສີໄດ້ຟັງເຊັ່ນນັ້ນ ກໍເຫາະຂຶ້ນເມືອເທິງສະຫວັນເພື່ອຂໍຄວາມຊ່ວຍເຫຼືອນຳພະອິນ. ເມື່ອນັ້ນພະອິນໄດ້ເວົ້າ